າງໂຮງຮຽນເພິ່ນຂອບບຸນຂອບຄຸນທາງຄອບຄົວພານີ ມູນສະແຫວງເນາະ ຜູ້ໃຫຍ່ເພິ່ນໄດ້ສົມທົບແຕ່ບ້ານເຈົ້າເດີຫຼ້າເດີ. ປາໂຕ ສາວນ້ອຍ ມ.ປາຍ ສະບາຍດີທາງນ້ອງໄຊ ແລະ ນ້ອງແຕງຈິງເນາະ. ໂດຍ ນ້ອງໃຈດີກັບອັນນ້ອງລ້ຽງເພິ່ນຍັງໄປຊື້ໝາກຕຽວກັບໝາກນາວ. ອີຫຍັງຄືຕຽວ? ຊື້ຕຽວ ຊື້ພິກເນາະ. ທາງນ້ອງໆເພິ່ນມາກິນເຂົ້າພີ່ນ້ອງເນາະ. ທາງອັນລຸງເຮີມເລີຍລັງສັນເມນູພິເສດ ບໍ່ແມ່ນເມນູພິດສະດານເດ້ພີ່ນ້ອງ. ສະບາຍດີທາງລຸງເຮີມພີ່ນ້ອງເນາະ. ເອົາເນາະ ອ້າວ ຜູ້ໜຶ່ງໄປໃສຊະ ນ້ອງອັນວ່າ ນ້ອງເຈົ້ານະ ນ້ອງດາວອນຍັງບໍ່ມາ. ໂອ້ ບໍ່ໄດ້ບອກລາວຊ້ຳ. ເອົາ ຍັງ ພຸ້ນແຫຼະ ມື້ແລງພຸ້ນແຫຼະຊັ້ນເນາະ. ລຸງ ຂ້ອຍຢືມລົດລຸງໄປຮັບດາວອນເດີ. ເອົາ ນ້ອງເພິ່ນມາກິນເຂົ້າບໍ່? ໄປໆ ຄ່ອຍໆໄປຄ່ອຍມາເດີ. ລຸງຊິຕຳບັກຫຸ່ງບໍ່? ໝວກເລີຍນີ້ ຊົ່ວບັກຫຸ່ງລະ ຊົ່ວບັກຫຸ່ງ ຕຳຊົ່ວແທ້ນະ. ເອົາເດີ ບໍ່ມີຄົກມັນນ້ອຍບໍ່? ໝູກໍຕ້ອງຕຳເດ້ ທີ່ເກົ່າ ຫຼານຖາມວ່າຕຳຫຸ່ງບໍ່? ຊົ່ວ ຊົ່ວເອົາ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ຝັ່ງໄທຝັ່ງລາວກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍ. ຕຳບັກຫຸ່ງລູກຫຼ້າ ເອີຍ ເອົາ ພໍດີມື້ນີ້ລຸງເຮີມເອີຍເນາະ ທາງບ່າວເຜິ້ງ ຫຼືວ່າຜູ້ໃຫຍ່ໃຈດີເນາະ ເພິ່ນ ຈຸດປະສົງຂອງເພິ່ນກໍຄືຢາກ ດຽວນ້ອງລ້ຽງມາຊະກ່ອນພີ່ນ້ອງເນາະ ຈັ່ງວ່າອີກເທື່ອໜຶ່ງ. ມີຫຍັງ ມີຫຍັງກະ ມີຂ່າວດີທາງນ້ອງລ້ຽງເພິ່ນພີ່ນ້ອງເນາະ. ໂອ້ ມີຂ່າວດີນ້ອງລ້ຽງກໍແຈ້ງນ້ອງລ້ຽງເພິ່ນ ຈະມາແຈ້ງຂ້ອຍເດ້. ບໍ່ ກໍເວົ້າແຫຼະເນາະ ມັນກໍເບິດສູ່ຜູ້ສູ່ຄົນນັ້ນແຫຼະ ໃນທີມງານເຮົານີ້ນະ. ມັນຊິຜູ້ໜຶ່ງຜູ້ດຽວມັນກໍບໍ່ໄດ້ຫັ້ນນະ ຄື ແບບໃດ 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 ກໍຄືອັນທຸກໆເຄສທີ່ເຮົາເຄີຍເຮັດມາຫັ້ນແຫຼະ. ໂອ້ ໂດຍໆ ເອົາ ງານໃຫຍ່ບໍ່ ງານໃຫຍ່ບໍ່? ໂອ້ຍ ງານມັນໃຫຍ່ແນ່ນະວິໂລດແຫຼະ. ຢ່າເອົາໄປລູດລົດອ້າຍອີກເດີເນາະ ຢ່າເອົາໄປລູດລົດອ້າຍອີກເດີ. ເມື່ອກີ້ນີ້ກໍນ້ອງລ້ຽງໄປລູດແລ້ວເທື່ອໜຶ່ງພີ່ນ້ອງເນາະ. ຄ່ອຍໄປຄ່ອຍມາ ຂັບລົດຂັບລາງຍາມແດດໆ ຊ່ຳ ປາໂທ້ເນາະ. ມື້ເຊົ້ານີ້ຕອນ 9 ໂມງກໍອອກໄປ ກໍທາງເຂົ້າຕາດສະແລນນັ້ນ ເວັບຮ້ອຍ ໃສ່ທ້າຍດິບູໂລ ຄໍພັບເອາະເຍາະຢູ່ເວົ້າ. ປິດແດ່ລະ ໄຟລ້ຽວນັ້ນ ໄຟລ້ຽວເດີລູກເດີ. ໄປບາດນີ້ເນາະ. ຈັກໂມງແລ້ວລະ ນາລິກາຈະເບິ່ງຢູ່ ໂມງຈະເບິ່ງຢູ່. 2 ໂມງ ເອີ 12 ໂມງ. ຄັບ ຖ້າກະທ່ຽງ ຈັກໜ້ອຍນ້ອງໆເພິ່ນກໍຊິໄປໂຮງຮຽນອີກແລ້ວພີ່ນ້ອງເນາະ. ບ່າຍ 2 ພຸ້ນພີ່ນ້ອງເນາະ. ບ່າຍ 2 ພຸ້ນໄປ ບ່າຍ 2 ເຈົ້າເຂົ້າ ໄປ ຮ້ອນເອົ້າອີ່ຫຼີພີ່ນ້ອງເນາະ. ເບິດບໍ່? ຮະ? ເບິດເນາະ ຂ້ອຍວ່າເນາະ ຊ່ຳນີ້ເນາະ. ໂອ້ຍ ນ້ອງໆເພິ່ນເຮັດບໍ່ໄດ້ເຫຼືອ. ເອົາ ແລ້ວກະຕອນຄ່ຳໆພຸ້ນແຫຼະ ຈຶ່ງຊິ ທາງນ້ອງໄຊມື້ແລງວ່າງຢູ່ບໍ່? ບໍ່ຟ້າວໄປໃສເດີ ໄປບ້ານນ້ອງແຕງຈິງກ່ອນ ດຽວຊິ ທາງນ້າບ່າວຊິມີຂອງຂວັນໃຫ້ເດີ. ດີໃຈບໍ່? ດີໃຈເນາະ. ເອົາ ໃສ່ແດ່ໝວກກະນົງກະນັອກກໍໄດ້. ບໍ່ມີ. ຄືບໍ່ຊື້ໃສ່? ມັນອັນຕະລາຍເດ້ ຂີ່ລົດໄປມານີ້ ເຫັນບໍ່? ໝົດເງິນແລ້ວນີ້ ໝົດເງິນແລ້ວ. ດຽວມື້ແລງຕາບ່າວຊິເອົາລາງວັນໃຫ້ ແລ້ວກໍຈຶ່ງໄປ ອັນຂອງຂວັນໃຫ້ ຈຶ່ງໄປຫາເອົາເດີ. ເນາະ ທາງນ້າບ່າວກໍຢາກໃຫ້ຢູ່ດອກ ມັນກໍຄືວ່າແຫຼະ ຂູດຫົວເລົາເກົາຫົວຫຍ້າຄືກັນ ທາງນີ້ກໍໄດ້ເນາະ ເລັບຈົນບໍ່ມີໝົດເລີຍນີ້ຮະ. ຂ້ອຍຈະໄດ້ມາຕຳບັກຫຸ່ງກິນນະ. ແບບວ່າບໍ່ມີຫຍັງເລີຍນະ ມີແຕ່ກຳປັ້ນໂລນໆ ແຕ່ຖ້າວ່າສູ້ຊົນເນາະກໍໄດ້ ພີ່ນ້ອງເອີຍເນາະ. ລໍຖ້ານ້ອງໆເພິ່ນຈັກໜ້ອຍ ນ້ອງໆເພິ່ນຍັງໄປຊື້ຫຍັງລູກ? ຊື້ຕຽວກັບເຍາະແຈງ ເຍາະແຈງ ເຍາະແຈງໝາກນາວເນາະ. ເຍາະແຈງ ຮູ້ໜ້ອຍໜຶ່ງນີ້ນະ. ມາແລ້ວພີ່ນ້ອງເນາະ ມາ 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 ທາງນ້ອງໃຈດີ ແລ້ວກໍນ້ອງລ້ຽງພີ່ນ້ອງເນາະ ນັກຮຽນດີເດັ່ນເນາະ. ເອົາ ສະບາຍປ້າລຸງ ສະບາຍດີປ້າລຸງເພິ່ນແດ່ ສອງສາວ. ສະບາຍດີເຈົ້າ. ເອົາ ຕະກູ ຕະກູ ພາກັນຕະກູກ່ອນເນາະ. ທາງລຸງໜວດກໍໜ້າແຫຼ້ໜ້າດຳມາ ບໍ່ວ່າແຕ່ບ່າວເຜິ້ງພີ່ນ້ອງເນາະ ລຸງໜວດກໍຄືກັນ ໜ້າດຳຄຳຄຽດເຂົ້າເນາະ ແດດບັດແຮງໆຊ້ຳ. ໂດຍ ສະບາຍດີທາງລຸງໜວດ. ຮະ? ເຈັດຄຳ ໂອ້ຍ ຕັດສະຫຼັບດ້ວຍ ສະບາຍດີພີ່ນ້ອງ. ຄຳແລ້ວຄຳອີກ ໄມ່ຫຼຸດໄມ່ເລາະ ໄມ່ຫຼຸດໄມ່ດຳ ຈຳນຳໄມ່ໄດ້ເນາະ. ທຳມະດາແຫຼະ ນ້ອງໆ ເພິ່ນມັກສວຍມັກງາມ. 10,000 ນະ 10,000 20,000 20,000 ພຸ້ນນັ້ນ. ຫຼາຍເດ້ ໂອ້ ເບິ່ງຫຼາຍເດ້ ໂອ້ ເຫັນບໍ່? ນາຍຄູເພິ່ນບໍ່ວ່າບໍ່ ເຮົາໃສ່ຕຸ້ມຫູ ບໍ່ເປັນຫຍັງເນາະ ຜູ້ຍິງເນາະ. ເຮົາໃສ່ ເຮົາໃສ່ ເອົາ ໄດ້ຫຍັງມາແດ່ລະ ມື້ກີ້ນີ້ ທາງລຸງເຮີມແຕ່ງຫຼານນ້ອຍໄປຊື້ຂອງມາໃສ່ຕຳ ມີຫຍັງແດ່? ມີເຂົ້າປຸ້ນ ມີໝາກເຜັດ ມີໝາກເລັ່ນ. ໝາກເລັ່ນ ເວົ້າເປັນພາສາບ້ານເຈົ້າເບິ່ງຫາ. ໝາກເລັ່ນ ໝາກນາວ. ໝາກເລັ່ນ ໝາກນາວ ບໍ່ແມ່ນນະ ໝາກນາວນີ້ບໍ່ແມ່ນນະ. ໃຈ ບ້ານເຮົານະ ໝາກເລັ່ນ ໃຈ ປູນ ຕຽວ. ຫັ້ນ ບໍ່ແມ່ນບີໃບປູນປຳ ແມ່ນເນາະ. ປູນຕຽວ ປູນຕຽວ. ໂອເຄ ພີ່ນ້ອງເນາະ ອັນນີ້ຕຽວ. ໂອ້ ອັນນີ້ເດ້ ບູນ ບູນ ບູນ. ອັນນີ້ຍໍແຈ້ງ ອັນນີ້ ຢະແຈ້ງ ບໍ່ແມ່ນຢະເຈຍເນາະ. ໝາກອາເລັນ ໝາກອາເລັນ. ເອົາເນາະ ລຸງເຮີມເພິ່ນ ຄັນເວົ້າຜິດໜ້ອຍໜຶ່ງ ຍໍແຈ້ງ ຄັນເວົ້າຍໍເຈຍນີ້ເພິ່ນຢາກຫົວໄດ໋ ລຸງເຮີມໄດ໋. ໃສໆ ໄດ້ຫຍັງມາແບ່ງປັນກັນ ຄົບຄົນຢູ່ບໍ່? ຫັ້ນເຫ່ຍຊ້ຳ ມັນເຫ່ຍໝົດແລ້ວ. ນີ້ຄຳເຮົາເຫ່ຍ ຄຳເຫ່ຍ. ເອົາເນາະ ມື້ແລງພາກັນຢູ່ເຮືອນເດີ ຢ່າຟ້າວພາກັນໄປໃສເດີ. ພໍດີທາງນ້າບ່າວກັບທາງລຸງຈັນເພິ່ນວ່າຊິພາເຂົ້າໄປອັນໝູ່ບ້ານລຶກລັບອີກມື້ແລງ. ອ້າ ຂ້ອຍດີໃຈ ຂ້ອຍຢາກໄປ ຂ້ອຍຢາກໄປເບິ່ງ. ເອົາ ກໍຕ້ອງສອບເສັງມັນແລ້ວກ່ອນເນາະ. ແລ້ວ ແລ້ວແຫຼະ ມື້ແລງພຸ້ນແລ້ວ ນ້າບ່າວຊິອອກມາ. ສະບາຍດີນ້ອງນາວອນ. ເອີຍເນາະ ຜູ້ໃດວ່າຊິເຂົ້າໄປໃນພຸ້ນແຫຼະເນາະ ຟັງເບິ່ງເນາະ ຄັນວ່າ ຮະ ເຂົ້າບ້ານກະລັບຊະເບາະ. ເຂົ້າໄປຫຍັງບ້ານກະດັບ? ບ້ານລັບ ບ້ານລຶກລັບ ລຶກລັບ. ເອົາ ພີ່ນ້ອງເນາະ ເອົາ ໄປຈັກຄົນ? ຈັ່ງວ່າຍັງບໍ່ທັນຮູ້ວ່າຊິໄດ້ໄປຫຼືບໍ່ ຫຼືແນວໃດ. ລຸງຈັນເພິ່ນກໍມາບໍ່? ແມ່ນ. ເບິດມື້ແລງ ແລ້ວມື້ແລງບໍ່ເພິ່ນເສັງ? ຈັກໜ້ອຍກໍແລ້ວ. ຈັກໜ້ອຍກໍແລ້ວ ແລ້ວແລ້ວກໍເມືອເລີຍບໍ່? ໂອ້ຍ ຕອນເຊົ້ານະ ເຮົາກຳລັງໃສ່ນະ ເຮົາໝຸດໝິດແທ້ ເພາະວ່າມັນຍາກ. ໝຸດໝິດ ໝຸດໝິດ ໝຸດໝິດ. ເປັນຈັ່ງໃດ ມັນຍາກ? ເພາະວ່າມັນຍາກແຫຼະ ຄູບອກ. ຍາກ ຍາກ ເຮົາບໍ່ຮູ້ເນາະ. ເດີ ການ ດັງ ທາງ ຄັນນ້າບ່າວຊິບອກວ່າ ເຮັດດັງເປັນ ເຮັດດັງ ເຮັດດັງເດີ ການຊິເຮັດໃຫ້ເຈົ້າຂອງບໍ່ຫງຸດຫງິດ ຟັງແລ້ວກໍຫາຍໃຈອອກ ຫາຍໃຈເຂົ້າເລິກໆ ມັນຊິຜ່ອນຄາຍ. ບໍ່ໄດ້ຮ້າຍຂ້ອຍ ບໍ່ໄດ້ຮ້າຍບໍ່? ລາວນະ ໄປບອກຫຼາຍເທື່ອລາວກໍຍັງບໍ່ຈື່. ລາວບໍ່ຈື່. ບໍ່ ລາວບໍ່ຈື່. ບອກເອົາ ລາວບໍ່ຈື່ ລາວກໍຈື່ໜ້ອຍໜຶ່ງ. ຈື່ໜ້ອຍໜຶ່ງ. ບອກລາວກໍຈື່. ຜ່ານແລ້ວແຫຼະ ບໍ່ເປັນຫຍັງດອກ. ຜ່ານແລ້ວ ຜ່ານແລ້ວ. ດຽວຕອນ ນ້ອງນາວອນເດຊັ້ນ ຮະ ຜ່ານຢູ່ບໍ່? ຜ່ານຢູ່ບໍ່ນ້ອງນາວອນນະ? ຍັງບໍ່ຮູ້. ຄູໄປປະກາດອັນປາກເຫັນລະບລອງເຈເຕົ້າ ເຈເຕົ້ານີ້ນະ ນັກຮຽນມາຄະນະມາໄປອຽນເສັງນະ. ມີຫຍັງດີບາດນີ້? ໂອ້ ນັກຮຽນມາພີ້ມື້ນີ້. ໂອ້ ເອົາ ໄປບໍ່ມື້ນີ້ລຸງ? ຮະ? ເຂົ້າບໍ່? ເຂົ້າແລ້ວ ເຂົ້າເນາະ. ນ້ອງໆເພິ່ນຢາກເຂົ້ານຳເພິ່ນວ່າ ໄປໃຫ້ຮຽນແລ້ວກ່ອນພຸ້ນແຫຼະ ມື້ໜ້າມື້ໃນພຸ້ນລະເນາະ ເພາະວ່າຍັງ ມື້ຮຽນກ່ອນ ທາງບ້ານເພິ່ນຍັງມີວຽກຂອງໜ້າຢູ່ເນາະ. ຊຸມເຈົ້າກໍເມືອເບິ່ງແຍງເອົາທາງບ້ານເດີ. ດຽວຊຸມອ້າຍຊິເຂົ້າໄປເອງດອກເນາະ. ຖ້າເບິ່ງເອົານຳ ຖ້າເບິ່ງເອົານຳຄລິບ. ໂດຍ ວ່າໄດ້ລູກ. ອອກໄປນຳບໍ່ຢ້ານບໍ່? ມຸກຜ້າມຸກເຂົ່າເດ້. ຜ້າມຸກເຂົ່າໂລດ. ໄວ້ຢູ່ພຸ້ນເລີຍ. ໃສ່ຖົງດຳພ້ອມ. ແທ້ບໍ່ ຈັກແລ້ວເນາະ ວ່າບໍ່ຢ້ານບໍ່. ຄົນມັນຊິເປັນແຕ່ຄືໂຈນຄືຫຍັງ ຕຳງ່ວງບໍ່ ບໍ່ໄດ້ຕຳງ່ວງເດ້. ໂອ້ຍ ຈັກຄືງ່ວງແທ້ຊິເນາະ. ກໍຄືຢູ່ເດ້ເນາະ ເພິ່ນເຮັດຕອນໃຫຍ່ ຕອນແບບ ໜາເຕີນໆຫັ້ນນະ. ມື້ກີ້ນີ້ກໍຂ້ອຍຖາມລຸງວ່າລຸງຊິຕຳບໍ່? ເພິ່ນໃຊ້ຖາມວ່າລຸງຊິຕຳຫຸ່ງບໍ່ ເຂົາຊິຊົ່ວເອົາວ່າ. ມື້ນີ້ເດ້ ຖາມວ່າບໍ່ຕຳຫຸ່ງບໍ່ ລຸງຊິວ່າຈັ່ງໃດ? ກະປິອັນນີ້ຢາກຫວານເດ້ລຸງ ກະປິອັນນີ້ຢາກຫວານ. ປູດຄອນວອຍໄປແລ້ວ. ເພິ່ນເອົາຂີ້ກະເດືອນໄດ້ເຮັດ. ບ້ານເຮົາແຕ່ກີ້ຕິເພິ່ນຕົວະ ເອົາຂີ້ກະເດືອນເຮັດເພິ່ນວ່າ. ໂອ້ຍ ບໍ່ແມ່ນດອກ. ມັນພວກຂີ້ດິນ. ມັນແຍະ ມັນແມ່ນ ຂີ້ດິນບໍ່? ຫ້ງ ໂອ້ຍ ນົວແຊບ ເພິ່ນກໍກິນກັນ. ເອົາເນາະ ກໍຖືວ່າເຂົ້າເລື່ອງເລີຍກໍແລ້ວກັນເນາະ ທີມງານກໍຢູ່ກັນຫຼາຍຄົນຢູ່ພີ່ນ້ອງເນາະ. ທາງນ້າບ່າວມື້ນີ້ເດີ ມາແຈ້ງສົມທົບບ້ານເຈົ້າເນາະ ຍັງກໍບໍ່ນ້ອຍບໍ່ຫຼາຍເນາະ ມີຢູ່ 2 ລ້ານເດີເນາະ ພ້ອມທັງທີມງານ ທັງລຸງຈັນ ແລ້ວກໍລຸງເຮີມນຳນີ້ແຫຼະເນາະ ແລ້ວກໍທັງ ໂດຍ 2 ລ້ານ 2 ລ້ານ ໂດຍທາງນ້ອງລ້ຽງເພິ່ນເນາະ ອັນນີ້ເປັນຂ່າວດີຂອງນ້ອງລ້ຽງເພິ່ນພີ່ນ້ອງເນາະ. ຄ່ອຍເປັນຄ່ອຍໄປເນາະ. ໂດຍ ຄ່ອຍເປັນຄ່ອຍໄປ ຕອນແລງອີກບາດນີ້ ຕອນແລງອີກມີຂອງຂວັນຂອງນ້ອງຫ້າຄົນ. ຫ້າຄົນ ຫ້າຄົນ. ແມ່ນແຫຼະ ເອົາ ກໍຊຸເຈົ້າຫ້າຄົນນີ້ແຫຼະນີ້ ນັບເປັນພາສາບ້ານເຈົ້າກ່ອນເອົາ. ຊ່າງນະ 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 ຊ່າງນະ. ບໍ່ ນັບ ໜຶ່ງ ສອງ ສາມ ສີ່ ຫ້ານະ. ມວຍ ບາດ ໄປ ໝວດ ໄປ ປະ ໂປນ ຊ່າງ. ມວຍ ບາດ ໄປ ມວຍ ບາດ ໄປ. ໂຕເຂົ້າຕາຂ້ອຍ ໂພດໂພ. ມວຍ ບາດ ໄປ ໂປນ ຊ່າງ ພາສາເຮົາ. ມວຍ ບາດ ບາດ ແປວ່າ ມື້ໜ້າ. ມວຍ ບາດ ໄປ ມວຍ ບາດ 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 ໄປ. ໂອ້ຍເນາະ. ເບິ່ງນີ້ເວົ້າຄືບາດ ເວົ້າຄືບໍ່ເບິ່ງໜັງ ແກຈະບ້າກັບພີ່ນ້ອງເນາະ. ພາສາເພິ່ນເອີ້ນຊາ ພາສາເພິ່ນເອີ້ນເຊີງ ເຊີງ ເຊີງເນາະ ເຊີງ ເຊີງ. ບາດ ໄປ ເຊີງ ຈິດ ໝໍ້ ຈິດ ຈິດກະໝໍ້ ໃຜ ຈິດອັນນັ້ນ ຈິດກະໝໍ້ ຮູ້ຈັກຈຳໄດ້ໂຕນີ້ເດ້ຂ້ອຍນະ. ຈິດກະໝໍ້ ມວຍ ບາດ ໄປ ໂປນ ຊ່າງ. ອ່ະ ລືມແລ້ວພີ່ນ້ອງເນາະ ເບິ່ງກ່ອນ. ປາໂທ້ ລວຍອີ່ຫຼີນີ້ເນາະ. ເອົາ ວ່າຊິຍວກມັນນ້ອຍໂພດ ນ້ອຍໂພດ ກໍເລີຍຊົ່ວເອົາວ່າຊັ້ນຕິ. ເອົາເນາະ ທາງອັນ ກະຊິໃຫ້ທາງນ້ອງລ້ຽງເພິ່ນຂອບບຸນຂອບຄຸນທາງຄອບຄົວພານີ ມູນສະແຫວງເນາະ ຜູ້ໃຫຍ່ເພິ່ນໄດ້ສົມທົບບ້ານເຈົ້າເດີຫຼ້າເດີເນາະ. ດີໃຈບໍ່? ດີໃຈເນາະ. ຄ່ອຍເປັນຄ່ອຍໄປ. ພໍດີກໍແຈ້ງທາງທີມງານເລີຍແຫຼະເນາະ ທາງລຸງຈັນ ທາງລຸງເຮີມນຳ. ໂດຍ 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 ໂດຍ. ເນາະ ເພື່ອວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ວຍ ຫຼື ສົມທົບມາພີ່ນ້ອງເນາະ. ເອົາ ກໍມີແຕ່ຕັ້ງອົກຕັ້ງໃຈຂອບບຸນຂອບຄຸນເພິ່ນນີ້ລະ. ຄອບຄົວພານີ ມູນສະແຫວງ. ໂດຍ. ຂອບຄຸນ ຂອບຄຸນຄອບຄົວພານີ ມູນສະແຫວງ ທີ່ຊ່ອຍສົມທົບເຮືອນໃຫ້ຫຼານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ສາທຸ. ສາທຸເນາະ. ທາງນີ້ກໍຫອມຫ້ອຍໆ ທາງນີ້ກໍຈັກຈະເອົາທາງໃດກ່ອນພີ່ນ້ອງເນາະ. ເອົາ ກະປະມານນັ້ນພີ່ນ້ອງເນາະ ກະຖ້າຟັງຂ່າວດີຕື່ມອີກເນາະ ຈາກທີມງານຫຼືແນວໃດ ແລ້ວດຽວມື້ແລງນ້າບ່າວຊິເຂົ້າໄປອີກເທື່ອໜຶ່ງເນາະ ເຂົ້າໄປຫາຊຸເຈົ້າ ດຽວຊິໄປຫາຂອງຂວັນມາມອບໃຫ້ກ່ອນ ຫາບິດເອົາຕາມຕົ້ນໝອກຕົ້ນໄມ້ນີ້ແຫຼະເນາະ ຈັກຊິເປັນໝາກໄມ້ຫຍັງກໍບໍ່ຮູ້ຄືກັນ. ເອົາ ໄປອີກໂຮງຮຽນອີກບາດນີ້ຈັກໂມງລະ? ປະມານ 2 ໂມງ 3 ໂມງ ປະມານບ່າຍໂມງເນາະ. ປະມານ ຄັນເລີກຮຽນແລ້ວປະມານ 3-4 ໂມງ. ເຂົ້າຕອນບ່າຍນີ້ປະມານບ່າຍໂມງໜຶ່ງບໍ່? ບ່າຍໂມງໜຶ່ງ. ໄດ້ເສັງໄດ້ຈັກວິຊາແລ້ວລະ? ສອງວິຊາ. ສອງວິຊາ. ສາມວິຊາ. ສາມແລ້ວ. ສອງວິຊາ ວິຊາພາສາລາວ. ເອົາ ໂອ້ຍ ຢ່າໂຊເລກັນ ຢ່າໂຊເລກັນ. ໄປມື້ແລງນີ້ວ່າຊິໄປຫາຂອງຂວັນມາໃຫ້ ແລ້ວກະພໍດີມື້ອື່ນກະຍົກເສົານ້ອງໃຈດີພໍດີເນາະ. ເອົາ ບາດນີ້ແຫຼະ ເຮົາຊິອັນນັ້ນໄດ້ບາດນີ້ ບ່ອນທີ່ວ່າເຮືອນຫຼັງເກົ່າຫຼັງນ້ອຍເຈົ້າບໍ່ລະ? ບ່ອນຂ້າງຫ້ອງນ້ຳນ້ອງກອງມີຫັ້ນບໍ່? ແມ່ເຖົ້າວ່າເຮັດບ່ອນອັນນັ້ນ ໃກ້ໆເຮືອນກອງມີ. ໂອ້ ເດີ່ນໃຫຍ່ໆນັ້ນເລີຍ. ໂອ້ ຄັກແລ້ວພີ່ນ້ອງເນາະ. ເຮົາຕ້ອງເອົາ ຕ້ອງໄຖດິນອີກ. ໂອ້ ໄຖດິນ ໄອ້ເດີ່ນດຽວກັບຂອງນ້ອງກອງມີບໍ່ ຫຼືວ່າຕົວລຸ່ມ? ຕົວລຸ່ມ ອັນນັ້ນ ບ່ອນທີ່ເຮົານັ່ງກິນນະ. ບໍ່ ບ່ອນກົກອັນນັ້ນ ມັນຫຍັງ ບໍ່ແມ່ນ ກົກບັກຫຸ່ງ ກົກບັກຫຸ່ງຫັ້ນ. ໂອ້ ໃນບ່ອນເຮືອນເກົ່າຫັ້ນນະ. ແມ່ນ ບ່ອນອັນນັ້ນ ບ່ອນກົກໝາກກະທິນ ບ່ອນກົກໝາກກະທິນ. ອໍ ຕົ້ນໝາກກະທິນ ຕົ້ນໝາກກະທິນທີ່ມີຕົ້ນມ່ວງຫັ້ນເນາະ. ໂດຍ. ໂອ້ ໃນຫັ້ນກໍຄັກໄດ໋ ສູງກວ່າໝູ່ຊ້ຳ. ອັນນັ້ນຄືຊິໄຖ ຕັ້ງແຕ່ປ່າມັນລົງມາໜ້ອຍໜຶ່ງເນາະ. ຈັ່ງໃດກໍລຸ້ນເບິ່ງນຳກັນຕື່ມອີກເນາະ. ເຮົາກໍງົບກໍຍັງບໍ່ຫຼາຍພີ່ນ້ອງເນາະ. ໄດ້ສ່ຳໃດກໍ ໄດ້ສ່ຳໃດກໍສ່ຳນັ້ນ. ເອົາແຊບສ່ຳໃດສ່ຳນັ້ນໄດ໋ ເນາະ. ສ່ຳໃດກໍສ່ຳນັ້ນບໍ່? ໂອ້ຍ ໂອ້ຍເນາະ ຂ້ອຍຮູ້ຈັກຊິໄປທາງໃດກ່ອນ ທາງນີ້ກໍຫອມເຕະດັງຢູ່ພີ່ນ້ອງເນາະ. ເອົາເນາະ ກໍຊິປະມານນັ້ນພີ່ນ້ອງເນາະ ລຸ້ນເບິ່ງຕື່ມອີກ. ພີ້ ທາງນີ້ບາດນີ້. ໂອ້ຍ ມາເດີ ມາເດີ ຊົ່ວເຂົ້າປຸ້ນໃສ່ຕຳຫຸ່ງ. ເອົາ ເອົາ ມາເດີ ມາເດີ ມາເດີປ້າລຸງເດີ ກິນເຂົ້າກິນນ້ຳນຳກັນບາດນີ້. ໄປລະພຸ້ນ ຢ້ານມືຍາວໆນີ້ເນາະ. ມາ ມານ້ອງໆ ເຂົ້າເລີຍບາດນີ້. ເອົາ ລ້າງໄມ້ລ້າງມືກັນລະບໍ່? ມາເລີຍພໍ່ຈັນ. ແຊບບໍ່ ແຊບບໍ່ນີ້? ຊິມເບິ່ງຢູ່. ເຄັດແຂ້ວເດີຂ້ອຍ. ໂອ້ໂຕ ມັນກໍສຸດນີ້ແລ້ວເນາະ. ເປັນໃດລຸງ? ເຄັມ. ໂອ້ຍ ລົດຊາດທີ່ຕາມຫາແລ້ວແຫຼະ ຄັນເຄັມ. ແຊບລະ ແຊບລະ. ເອົາ ຈັດແຈງສະຖານທີ່ໃຫ້ໂລດບາດນີ້. ເອົາ ເຂົ້າ ເຂົ້າ ເຂົ້າໂລດບາດນີ້. ແຊບບໍ່? ເອົາເບິ່ງນ້ອງນະວອນ ບໍ່ແບ່ງໄດ໋. ສາຍແບ່ງເດ້. ແບ່ງເຄິ່ງເດ້. ມາເດີ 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 ນ້ອງໆເດີ ລູກຫຼານເອີຍ. ຂ້ອຍກິນແຕ່ເຊົ້າ ມັນອັນນັ້ນ ຂ້ອຍກິນຮອດນີ້ ຂ້ອຍໝົດເລີຍ. ຂ້ອຍກິນເຂົ້າປຽກ ມັນລວກລີ້ນບໍ່? ເບິ່ງແດ່ ທາງລຸງເຫີງລາວໄປປີນຕົ້ນບັກກິນມາໃຫ້ກິນນີ້. ອ່ະ ຊິມເບິ່ງກ່ອນພີ່ນ້ອງເນາະ. ມາລູກຫຼານ ມາ ຂຶ້ນມາ. ຢູ່ກັບລຸງເຫີມບໍ່ມີຈ່ອຍພີ່ນ້ອງເນາະ. ຂໍອະນຸຍາດມືຫຍຸ້ມຄືນ້ອງໄຊໂລດເດ້. ແຊບບໍ່ນ້ອງໆ? ແຊບ ມືລູກແຊບຫຼໍ່ ແຊບກິນແຊບພ້ອມ. ຂອງແຊບໆກະທາງລຸງເຫີມເຮັດໃຫ້ກິນ ກະຂອບມົກຂອບໃຈທາງລຸງເຫີມເພິ່ນນຳພີ່ນ້ອງນະ. ເປັນອາຊີບຢູ່ແລ້ວເນາະລຸງເນາະ. ກະໂດຍນຳເນາະລຸງເນາະ ກະໂດຍນຳ. ຊັ້ນແຫຼະເນາະ ນັ່ງດີແລ້ວລະ. ຂໍອະນຸຍາດຕຽງຫັກ. ເອົາ ແຊບບໍ່ນ້ອງໆ? ແຊບ. ເວົ້າເປັນສຽງດຽວກັນ ແຊບ. ແຊບບໍ່ນ້ອງໄຊ? ແຊບ. ເອົາເນາະ ເອົາ ຄັນຊັ້ນທາງຄລິບນີ້ທາງບ່າວເຜິ້ງກໍບໍ່ມີຫຍັງຫຼາຍພີ່ນ້ອງເນາະ ມາແຈ້ງເລື່ອງສົມທົບບ້ານຂອງນ້ອງລຽງເນາະ. ປ້າລຸງ FC ຜູ້ໃຫຍ່ໃຈດີຫຼາຍທ່ານກໍຄອມເມັນມາວ່າຍັງນ້ອງລຽງ ກໍເຫັນອົກເຫັນໃຈນ້ອງເພິ່ນເນາະ. ທາງບ່າວເຜິ້ງກໍມີຢູ່ 2 ລ້ານພີ່ນ້ອງເນາະ. ຕ້ອງຂອບມົກຂອບໃຈທາງຄອບຄົວ ພານີ ມົນສະແຫວງ ພີ່ນ້ອງເນາະ ທີ່ໄດ້ສົມທົບມາເນາະ. ທາງພີ່ເພິ່ນກໍຊ່ອຍທາງນ້ອງໃຈດີນຳແດ່ ແລ້ວກໍສົມທົບມາທາງນ້ອງລຽງນຳແດ່ພີ່ນ້ອງເນາະ. ເອົາ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກໍຄຳອວຍພອນອວຍໄຊ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ. ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກພີ່ນ້ອງເນາະ. ເອົ້າ ເວົ້າຫຼາຍຢາຍຫ່າງ ທາງບ່າວເຜິ້ງກໍໄດ້ ກໍມີແຕ່ຊິຂໍຕົວລ່ຳລາກ່ອນ. ພົບພໍ້ກັນຄລິບໜ້າ. ເອົາໃໝ່ ພ້ອມໆກັນເດີ ໜຶ່ງ ສອງ ສະບາຍດີເຈົ້າ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບມຸກຂອບໃຈທາງລຸງເຫີມພີ່ນ້ອງເນາະ ຕຳແຊບໆມື້ນີ້ເນາະ. ເອົາ ນັ່ງກິນຕຳ ຟັງສຽງຈັກກະຈັ່ນເລໄລເນາະ. ໄປພີ່ນ້ອງ ສຳບາຍດີເຈົ້າ.